ໄດ້ ເຫັນບໍ່? ຄືບັກເສືອຈັ່ງຊີ້ນະ ງຽບໄປ ເຫັນບໍ່? ເປັນຫຍັງຈະງຽບ? ເພາະເລື່ອງມັນຈິງເດ້ ມັນຮ້ອນຮອດຫົວໂຕເອງເດ້. ການຢູ່ອາເມລິກາແບບສະດວກ ແບບເສລີພາບ ເຈົ້າລືມໂຕເອງເດ້ ລືມທີ່ມາຂອງໂຕເອງ. ລາວນີ້ເປັນອົບພະຍົບໜີຕາຍຈາກພວກລາວແດງ ກໍລືມໂຕເອງ. ກໍຄືຂ້າພະເຈົ້າເວົ້ານັ້ນແຫຼະ ເຫັນບໍ່? ລາວແດງມັນແລ່ນເຂົ້າມາ ມັນກໍແຜນການອັນດຽວກັນກັບອັນອະນຸລັກ ຈັນທິວົງບໍ່ ແມ່ນຫຍັງ ອະນຸລັກອີ່ຫຍັງ ທີ່ວ່າລັດຖະບານລາວເຂົ້າໄປຫາ ແລ້ວພວກລີງເຂົ້າໄປຫານັ້ນ ຊິເອົາກັບເມືອງລາວ ກໍອັນດຽວກັນ ກໍຜິດກົດໝາຍດຽວກັນ ຄັນໄປຟ້ອງຫັ້ນນະເດີ. ພີ່ນ້ອງນັກຕໍ່ສູ້ໃນອົດສະຕຣາລີ ເອົາອົງກອນຂອງພວກທ່ານຄືຂ້າພະເຈົ້ານີ້ ຂຽນຈົດໝາຍໃຫ້ລັດຖະບານ ອາເລີດລັດຖະບານໄວ້ ແມ່ນເຂົາຈະມາລັກເອົາ ເຂົາຮ້ອງວ່າປັນຍາຊົນຂອງທ່ານກັບໄປເມືອງລາວ ແລ້ວໄປເປັນເອສປຽນາໃຫ້ເມືອງລາວນັ້ນນະ ຈະເປັນນັກການເມືອງກໍຕາມ ຖືກຈັດການໂລດ ຂຶ້ນສານ ອັນນີ້ກໍໄດ້. ທ່ານອະນຸລັກ ຈັນທິວົງ ໃຫ້ລະມັດລະວັງໜ້ອຍໜຶ່ງເດີ ຫຼານຊາຍເດີ ຢ່າວ່າໂຕເອງເກັ່ງເດີ ຢູ່ນີ້ເດີ ເກັ່ງຢູ່ເມືອງນອກນີ້ເກັ່ງໂລດເດີ ຢ່າເກັ່ງເດີ ຄັນເກັ່ງແນວບໍ່ແມ່ນນັ້ນນະ ເຈົ້າຢ່າລືມວ່າເຈົ້າບໍ່ແມ່ນລາວ ໃນດ້ານການເມືອງ ໃນດ້ານກົດໝາຍ ເຈົ້າບໍ່ແມ່ນລາວ ເຈົ້າເປັນອົດສະຕຣາລຽນ. ເຈົ້າຢ່າລືມໄອເດັນຕິຕີ ໄອເດັນຕິຕີອາດອບຕີບເຈົ້ານະ ເຈົ້າຢ່າລືມເດ້. ໃຫ້ເຈົ້າຄິດເບິ່ງເດີ ໃຫ້ເຈົ້າຄິດເບິ່ງວ່າເຈົ້າຈະໄປເຄື່ອນໄຫວແລ້ວເຮັດເພື່ອລັດຖະບານລາວນະ ເຈົ້າຈະສວມໝວກສອງໃບ ອັນໜຶ່ງເປັນນັກສືບສອດແນມ ອັນທີໜຶ່ງເປັນຄົນອົດສະຕຣາລີ ອັນທີສອງເປັນນັກສືບສອດແນມນະ ເປັນໄປບໍ່ໄດ້ພີ່ນ້ອງ. ສະບາຍດີ ສະຕີເວັນ. ຂ້າພະເຈົ້າບໍ່ໄດ້ຕິດຕາມເລື່ອງບັນຫາຈັ່ງຊີ້ເດີ ເລື່ອງບັນຫາສ່ວນຄົນວ່າເອົາເງິນເອົາຫຍັງໄປນະ ຍັງບໍ່ໄດ້ຕິດຕາມ. ຂ້າພະເຈົ້າຕິດຕາມແຕ່ສົງຄາມໃຫຍ່ໆເນາະ ເລື່ອງເລັກໆນ້ອຍໆນີ້ ຂ້າພະເຈົ້າຈະບໍ່ໄດ້ໄປໃສ່ໃຈເນາະ. ດັ່ງນັ້ນພີ່ນ້ອງໃຫ້ເບິ່ງ ໃຫ້ເບິ່ງຄັກໆວ່າ ເຈົ້າຈະໄປຍົວະ ເຈົ້າຈະໄປຫຼອກຄົນລາວໃນຕ່າງປະເທດນີ້ ເຈົ້າວ່າລາວຄືກັນຫັ້ນນະ ທີ່ພໍ່ແມ່ເຂົາຮູ້ເທົ່າບໍ່ເຖິງການ. ສົມມຸດວ່າພໍ່ແມ່ເຂົາຮູ້ເທົ່າບໍ່ເຖິງການ ລູກເຂົາກໍບໍ່ຈັກເຫດຜົນຕົ້ນປາຍສາເຫດ ດັ່ງອັນອະນຸລັກ ສິດທິວົງນີ້ ບໍ່ຮູ້ຕົ້ນປາຍສາເຫດວ່າມາຈັ່ງໃດໄປຈັ່ງໃດ ມັນເກີດຫຍັງຂຶ້ນກັບພໍ່ກັບແມ່ຕົວເອງ ຈັ່ງໄປເປັນຄົນອົດສະຕຣາລຽນ ຈັ່ງອົບພະຍົບໄປອົດສະຕຣາລຽນນີ້ນະ. ມີບາງຄົນກໍບໍ່ຮູ້ເລື່ອງໃດ ບໍ່ເຂົ້າໃຈເດ້ ພໍ່ແມ່ບໍ່ໄດ້ເວົ້າຄວາມຈິງເດ້ ແລະພໍ່ແມ່ກໍຢາກກັບບ້ານ ກໍເລີຍວ່າ ເຮັດໃຫ້ເພິ່ນນັ້ນແຫຼະ ລັດຖະບານຊ່ອຍເພິ່ນນັ້ນແຫຼະ ເຮົາກໍຊິກັບເມືອເມືອງລາວສະດວກ. ຢ່າລືມເດ້ ຜົນຮ້າຍມັນຈະຕາມມາເດ້ພີ່ນ້ອງ ຜົນຮ້າຍມັນຈະຕາມມາເດີ. ດັ່ງນາງອັນໂອມານີ້ບໍ? ດັ່ງນາງອັນໂຊໄລມານີນີ້ແຫຼະ ມັນຊື່ລາວໂອມາບໍ? ໂອມາໂຊໄລມານີແມ່ນບໍ? ດັ່ງນັ້ນພີ່ນ້ອງ ໃນເມື່ອວ່າໂອມາໂຊໄລມານີບໍ? ໃນເມື່ອມັນເຄື່ອນໄຫວແບບນີ້ນະພີ່ນ້ອງ ເຂົາເອົາເລື່ອງ ມັນຊິຕາຍແລ້ວມັນດີ້ນຫັ້ນນະ ບໍ່ຕ້ອງມາເຄື່ອນໄຫວດອກ ມັນຊິຕາຍແລ້ວມັນດີ້ນຫັ້ນນະພີ່ນ້ອງ. ພວກລາວແດງມັນດີ້ນ ມັນດີ້ນຊິຕາຍແລ້ວ ນາຍມັນຊິຕາຍ ມັນຕົວະບໍ່ໄດ້ແລ້ວ. ເຈົ້າຊິມາຕົວະຄົນການາດາ ເອົ້າ ສົມມຸດເຂົາຮຽນຈົບ ເງິນເດືອນຢູ່ນີ້ ເຂົາກິນປີໜຶ່ງ 200,000 300,000 ບາງຄົນ. Ne vous inquiétez pas, cela peut tout faire être copié. ແມ່ນແລ້ວ. ຂອບໃຈເດີ ກູວ່າງເດີ. ດັ່ງນັ້ນພີ່ນ້ອງ ເຈົ້າຈະມາຕົວະມາຫຼອກ ມາຫຼອກຄົນແຄນາດຽນນີ້ ຜິດກົດໝາຍໄດ໋ພີ່ນ້ອງ ເປັນຄະດີອາຍາເດີ. ຂ້າພະເຈົ້າໄດ້ໄປຖາມແລ້ວ ເປັນຄຣິມິແນນໄດ໋ ແລະເຈົ້າແປວ່າທໍລະຍົດໄດ໋. ສະບາຍດີເດີນີ້ ແມ່ນທໍລະຍົດຕໍ່ລັດຖະບານທີ່ໃຫ້ເຂົ້າໃຫ້ນ້ຳ ໃຫ້ຢູ່ໃຫ້ກິນ ໃຫ້ອາໄສ ໃຫ້ພຳນັກ ໃຫ້ຄວາມຕະຫຼອດປອດໄພ ໃຫ້ການຄຸ້ມຄອງເຈົ້າໃນກົດໝາຍ ແລະເຈົ້າມາທໍລະຍົດລັດຖະບານປະເທດນີ້ ຊິມາຂົນຂວາຍເອົາຄົນຂອງເຂົາທີ່ເຂົາລ້ຽງມາແລ້ວ ໄປກັບບ້ານເຈົ້າໄປໃຊ້ ຫຼືໄປຫຼອກໃຫ້ໄປຕົກຫຼຸມພາງ ເປັນຄະດີອາຍາພີ່ນ້ອງ. ສົມມຸດເດັກນ້ອຍລາວ ຂ້າພະເຈົ້ານີ້ເມືອເມືອງລາວ ແລະໄປຫຼອກເອົາເດັກນ້ອຍລາວມາອາເມລິກາ ຕົວະໃຫ້ມາແບບ ເອົາມາເປັນໂສເພນີຊະ ຫຼືມາຂາຍໂຕຊະ ຂ້າພະເຈົ້ານີ້ຕິດຄຸກໂລດພີ່ນ້ອງ ຄະດີອາຍາໂລດ. ນີ້ເປັນການຫຼອກລວງໄດ໋ ເປັນການຕົ້ມຕຸນໄດ໋ພີ່ນ້ອງ. ນີ້ ແລ້ວຕ້ອງຄິດອີກມຸມນີ້ນະ ບັກໜ້າຈືດ ບັກໜ້າຫຼອຍ ຢຸດ ມຶງຢຸດ ມຶງຢ່າເຮັດເອກ ມຶງບໍ່ຈັກກົດໝາຍ. ຂ້າພະເຈົ້າ ຈົດໝາຍຂ້າພະເຈົ້າໄປຕົກມືລັດຖະບານກ່ອນແລ້ວ ບັກໜ້າຈືດໜ້າຫຼອຍ ມຶງບໍ່ຕ້ອງເຮັດ ມຶງບໍ່ຕ້ອງຮັບໃຊ້ລັດຖະບານອັນນີ້. ຖ້າບໍ່ຊັ້ນມຶງຊິຕິດການເມືອງ ຄະດີການເມືອງເດີ. ຂ້າພະເຈົ້າຊິບອກໃຫ້ແລ້ວ ເພາະລັດຖະມົນຕີຕ່າງປະເທດເຂົາໂອກູຣັງແລ້ວ ເຂົາໄດ້ຮັບຈົດໝາຍຂ້າພະເຈົ້າເບິດທັງສອງລັດຖະບານແລ້ວ ເຂົາຕອບມາເປັນທາງການແລ້ວ ຂ້າພະເຈົ້າຈຶ່ງເວົ້າ. ແຕ່ລັດຖະບານທຣຳຍັງບໍ່ຕອບ ລັດຖະບານທຣຳບໍ່ຕອບກໍບໍ່ເປັນຫຍັງ ລັດຖະບານການາດາຕອບແລ້ວນະ. ອັນນີ້ໃຫ້ຄິດເອົາ ໃຫ້ຄິດເອົາພີ່ນ້ອງ ໃຫ້ພວກທ່ານຄິດເອົາ ວ່າເຈົ້າຊິເຮັດໄດ້ບໍ່? ເຈົ້າເປັນຄົນລາວ ແລະເຈົ້າຂົນຂວາຍຕົວະຄົນລາວນີ້ໄປຫຼົງໄຫຼໃນເມືອງລາວ. ຢູ່ໃນອາເມລິກາມີຄົນຕົວະແລ້ວສະໄໝໜຶ່ງ ປີ 2000 ຕົວະເອົາພວກຄົນອາເມລິກາໄດ້ຂາຍເຮືອນຂາຍຊານເມືອເມືອງລາວໄປລົງທຶນ ບາດແລ້ວເຫຼືອແຕ່ຫຍັງ? ເຫຼືອແຕ່ສົ້ງຄາຄີງ ເສື້ອຄາຄີງກັບມາ. ເລີ່ມຕົ້ນຈາກໃຜ? ໝາກສຸລິວັນຢູ່ຮາດເປີດແຕ່ກີ້ ຂ້າພະເຈົ້າກໍຮູ້. ມິດ ດຽວນີ້ງຽບເລີຍ ສຸລິວັນ ສຸລິວັນ ຄຳວົງໄຊ ໂຕໄປຢູ່ໃສດຽວນີ້ນະ? ຕັ້ງແຕ່ກ່ອນນັ້ນໄດ້ເປັນຫຍັງ? ໄດ້ເປັນຜູ້ແທນເມືອງຮາດເຟີດ ໄດ້ເປັນຜູ້ແທນເມືອງຮາດເຟີດໄດ໋. ອາເມລິກາເຂົາສົ່ງເສີມໄດ໋. ທ້າວສຸລິວັນໄດ້ເປັນຜູ້ແທນເມືອງ ກັບເມືອເມືອງລາວນີ້ ໂອ້ຍ ໂຄສະນາຊວນເຊື່ອວ່າຈັ່ງຊັ້ນຈັ່ງຊີ້. ຕັ້ງແຕ່ກີ້ຕໍ່ສູ້ນຳນາຍພົນທອງລິດ ວັງປາວແຕ່ກີ້. ບາດນີ້ກັບຄືນໄປແລ້ວ ຂຽນໜັງສືມາຫາຂ້າພະເຈົ້າ ໂອ້ຍ ເຮົາປ່ຽນແລ້ວໄດ໋ ເພິ່ນວ່າ ເຮົາປ່ຽນແລ້ວໄດ໋ ເພິ່ນວ່າ ເພິ່ນໄປຂາຍຄວາມລັບໃຫ້ລາວແດງ. ບັກສຸລິວັນ ພວກຄົນຊຳເໜືອພຸ້ນແຫຼະ ໝໍນີ້ນະ ເບິ່ງຊົງນະ. ກັບຄືນໄປຫາລາວແດງ ງຽບ ດຽວນີ້ຊື່ກໍບໍ່ໄດ້ຍິນ. ດຽວນີ້ສຸລິວັນ ຄຳວົງໄຊ ແມ່ນໃຜເຫັນຢູ່ໃສ? ໄປຢູ່ເມືອງລາວເລີຍບໍ່ ຫຼືວ່າແນວໃດ? ແລ້ວຄືບໍ່ໄດ້ຍິນຄວາມໂດ່ງດັງອີ່ຫຍັງ ບໍ່ໄດ້ຍິນ. ແຕ່ກີ້ດັງເດ້ ສຸລິວັນ ຄຳວົງໄຊນີ້ກໍໄດ້ ດັງແບບດຽວກັນກັບອະນຸລັກ ອະນຸລັກ ຈັນທິວົງນີ້ແຫຼະ ດັງແບບດຽວກັນ. ອອກຂ່າວ ອອກຂ່າວດັງໄປທົ່ວທີບ ໃນຢູທູບ ໃນເຟສບຸກ ແຕ່ກ່ອນກໍໄດ້ ດັງໄປແຕ່ 95 ພຸ້ນນະ. ຕອນຫາສຽງໃໝ່ໆ ຕອນເພິ່ນຫາສຽງຫັ້ນນະ ຂ້າພະເຈົ້າກໍລົງໜັງສືພິມໃຫ້ເຕັມໜ້າເດ້ ທ້າວສຸລິວັນ ຄຳວົງໄຊນີ້ນະ. ໃຫ້ພີ່ນ້ອງໃນແຖວນັ້ນເລືອກເອົາເພິ່ນວ່າຊັ້ນໄປ. ສຸດທ້າຍກໍໄດ້ອີ່ຫຼີ ໄດ້ເປັນຜູ້ແທນອີ່ຫຼີ. ນັ້ນ ເພິ່ນເອົາເມຍຂະເໝນດອກຕອນນັ້ນນະ ຂ້າພະເຈົ້າໄປຢາມຮອດບ້ານພຸ້ນນະ ໝໍນີ້ນະ. ເຂົາເວົ້າວ່າສຸລິວັນ ຄຳວົງໄຊ ຄົນກໍໜ້າຕາດີໄດ໋ລະ. ຄິດເອົາເບິ່ງເດີພີ່ນ້ອງ ແລ້ວເຮັດໄດ້ບໍ່ແນວນີ້? ເຮັດບໍ່ໄດ້ເນາະ. ເລື່ອງແບບນີ້ເຈົ້າຈະທໍລະຍົດປະເທດ ປະເທດທີ່ເຂົາໃຫ້ເຈົ້າ ເຂົາໃຫ້ເຈົ້າມາຢູ່ມາກິນມາຕະຫຼອດປອດໄພໃນບ້ານເຂົາ ແລະເຈົ້າຈະເຮັດວຽກ ເຈົ້າຈະເປັນ agent double ເຫັນບໍ່ລະ? ຈະເປັນນັກສືບສອດແນມບໍ່ໄດ້. ແມ່ນ ແມ່ນໄດ໋ ກູກໍກູວ່າງໆ ເຈົ້າເວົ້າຖືກໄດ໋. ເຈົ້າເວົ້າຖືກເດີ ເຈົ້າເວົ້າ Le gecko grimpe en haut d'un mur, d'un arbre, tira sur ses pattes et fit une chute mortelle. ກະບູຮານເວົ້າ ລິງໄວພໍ້ໄມ້ດອກຫັ້ນແຫຼະ. ເພິ່ນຢາກເປັນໃຫຍ່ເດ້ ຢາກເປັນໃຫຍ່ ຢາກມີບົດບາດ. ບາດນີ້ມັນຈະມາເຂົ້າເລື່ອງອີຣານວ່າຊ່ອຍຈັ່ງໃດເນາະ. ຂ້າພະເຈົ້າໄປຊອກເບິ່ງຂໍ້ມູນຕ່າງໆ ແລະ ຂ້າພະເຈົ້າແຕ່ງເພງອອກມາ ມື້ວານນີ້ ເອົາເພງອອກມາຮ້ອງເຊີງໃຫ້. ຂ້າພະເຈົ້າເອົາເພງອອກມາຮ້ອງເຊີງໃຫ້. ດຽວກ່ອນຊິເລົ່າເລື່ອງນີ້ ຈະຂໍໃຫ້ອັນ ພີ່ນ້ອງເຮົາຟັງເພງເຊີງຂອງຂ້າພະເຈົ້າກ່ອນເດີ ເພາະວ່າບໍ່ທັນໄດ້ເອົາເຂົ້າໄປຫັ້ນເນາະ ບໍ່ທັນໄດ້ເອົາເຂົ້າໄປຫັ້ນ. ບໍ່ທັນໄດ້ເອົາເຂົ້ານຳມັນ. ໄປທາງໃດລະ? ໂອ້ຍ ລາວບໍ່ເຫັນເລີຍເພງນີ້. ຜູ້ດຽວເດີພີ່ນ້ອງເດີ. ນີ້ແຫຼະ ເຫັນລະ. ພີ່ນ້ອງເອີຍ ຟັງທາງນີ້ໃຫ້ດີເດີ ນີ້ບໍ່ແມ່ນຂ່າວທຳມະດາ ແຕ່ມັນຄືພາລະກິດເປັນຕາຍກາງສະໝໍລະພູມ. ນັກບິນພັນເອກຂອງສະຫະລັດອາເມລິກາ ຕົກຢູ່ຫຼັງແນວສັດຕູ ຖືກໄລ່ລ່າແທບທຸກທິດທາງ. ທາງສະຫະລັດອາເມລິກາຈັບມືກັບອິດສະຣາເອວ ສົ່ງໜ່ວຍຮົບພິເສດລົງໄປຊ່ວຍແບບບໍ່ລັງເລ ທັງທີ່ຮູ້ວ່າພາລະກິດນີ້ອາດບໍ່ມີທາງກັບ. ສຽງເຄື່ອງເສດສັນທາທີ່ເຮີຄິວເລສຄຳລາມກ້ອງຟ້າ ເຮລິຄອບ ບໍ່ພໍ ສຸດທ້າຍຕ້ອງຍອມຖິ້ມຍອມທຳລາຍ ເຄື່ອງບິນອີກລຳ ເຮລິຄອບເຕີອີກສອງລຳ. ນີ້ບໍ່ແມ່ນແຄ່ຊ່ວຍຄົນ ແຕ່ມັນຄືການເດີມພັນລະດັບຊາດ. ນັກບິນ F-15E Strike Eagle ນອນຫຼົບຢູ່ໃຈເຕັ້ນທຸກວິນາທີ ຍ້ອນວ່າຖືກຈັບເມື່ອໃດ ບໍ່ແມ່ນແຄ່ຕາຍທຳມະດາ. ແຜນລວງຖືກປ່ອຍອອກໄປ ຮ່ວມມືກັບ CIA ສ້າງຂ່າວປອມຫຼອກລ່ອສັດຕູໃຫ້ຫຼົງທາງ. ເຄື່ອງບິນບິນວົນຢູ່ເທິງຟ້າ ເພື່ອດຶງສາຍຕາສັດຕູໃຫ້ບໍ່ຮູ້ວ່າຂອງຈິງຢູ່ໃສ. ດ້ານລ່າງທະຫານຊ່າງກັບໜ່ວຍພິເສດກຳລັງແຂ່ງກັບເວລາ ສ້າງລານຈອດສຸກເສີນຂ້າງໝູ່ບ້ານເລັກໆ ທີ່ນັກບິນກຳລັງ ซ่ອນໂຕ. ແລ້ວຊ່ວງເວລາທີ່ທຸກຄົນລໍກໍມາຮອດ ເຈີຕົວແລ້ວ. ສຽງຜູ້ບັງຄັບບັນຊາດັງຂຶ້ນ ເອົາເຂົາອອກມາໃຫ້ໄດ້. ພານັກບິນໜີອອກຈາກທີ່ ซ่ອນ ວິ່ງຝ່າຄວາມຕາຍໄປຍັງຈຸດຮັບຕົວຫຼັງເຂົາ. ແລ້ວເສຮັນທາລີເຮີຄິວລີສອີກລຳ ກັບບິນຝ່າຫາກະສຸນລົງມາຮັບຂຶ້ນເຄື່ອງ. ແຕ່ກ່ອນຊິໜີຕ້ອງລົບທຸກຫຼັກຖານ ລະເບີດເຄື່ອງບິນ ເຮລິຄອບເຕີ ບໍ່ໃຫ້ສັດຕູໄດ້ໄປແມ້ແຕ່ຊິ້ນດຽວ. ເຮີ້ຍ ຕອນນັ້ນເອງສັດຕູກໍໃກ້ເຂົ້າມາແລ້ວ ສຽງປືນດັງສະໜັ່ນ ໃກ້ຊິປະທະເຕັມທີ່ ແຕ່ຟ້າຍັງບໍ່ທອດຖິ້ມ. F-3 Lightning II ກັບ A-7 Thunderbolt ບິນຄຸມກັນເປັນ 10 ລຳ ຍິງສະໜັບສະໜູນແບບ